ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday. ເປັນຈັ່ງໃດເອື້ອຍ? ກະ ເປັນຈັ່ງໃດ ຄອນເທັນຂອງເຮົາໃນມື້ນີ້ມີຫຍັງແດ່? ຄອນເທັນຂອງເຮົາໃນມື້ນີ້ ເຮົາກໍຈະເສີບເລື່ອງລາວທີ່ມ່ວນໆ ຖືກຕ້ອງ ເພາະວ່າລາຍການເຮົາເປັນລາຍການທີ່ມ່ວນໆ ຈິດຈອຍ ຖືກແລ້ວ ເຮົາເລາະໄປໃສກໍເລາະ ໃຜບໍ່ເລາະກໍແລ້ວ ໂອເຄ ເຂົ້າໄປສູ່ທີ່ຫົວຂໍ້ແລກຂອງເຮົາໃນມື້ນີ້ ທ້າຍປີແລ້ວກໍຕ້ອງກຽມເຂົ້າດົງເຂົ້າດາວໄດ໋ ເປັນຊ່ວງເທດສະການ ເທດສະການດົນຕີດົນຕີ ຖືກຕ້ອງ ເຟສຕິວັລຫຍັງຕ່າງໆກໍຈະເລີ່ມມາ ວັງວຽງມິວສິກເຟສຕິວັລ ມາເລີຍອັນດັບແລກ ກໍຄືວ່າຖືວ່າເປັນເຟສຕິວັລທີ່ວ່າໃຫຍ່ໆ ອັນດັບຕົ້ນໆໃນປະເທດລາວ ກໍຄືວ່າເປັນເທດສະການໜຶ່ງເລີຍ ເພາະວ່າຮອດຊ່ວງນີ້ແລ້ວມັນຕ້ອງມີ ແມ່ນແລ້ວ ກໍຄືທຸກຄົນໃຈຈົດໃຈຈ່ອລໍຖ້າສຳລັບວັງວຽງມິວສິກເຟສຕິວັລ ມັນກຳລັງຈະຈັດຂຶ້ນທີ່ວັງວຽງ ໃນວັນທີ 20 ທີ່ຈະມາເຖິງນີ້ 20 ທັນວາ 20 ທັນວາ ໂອ້ my god ໄວມາກ ມີ 4EVE ວ່າ ອຸ້ຍ ຫະ ຊື້ຫະ ຫະ ຊິມາໃຫ້ຊື້ຫະ ຊະ ແຕ່ວ່າບໍ່ໄດ້ມັກ 4EVE ມັກກ້ອງຫ້ວຍໄລ່ ນາຄີ ບໍ່ມີຫຍັງມາພັງທະລາຍ ຄວາມຮັກເຮົາສອງລົງໄດ້ ໄປຊິ ນອກຈາກນີ້ແລ້ວຍັງຈະມີຫຍັງອີກ ມີ Three Man Down ນີ້ ມີຫຍັງອີກ ມີໄຕ່ອາກາດ ຕານູວັນນະ ສິນ ຕານູວັນນະສິນ ນີ້ຖືວ່ານັກຮ້ອງກໍຄືເສີບແບບເຕັມທີ່ ນະຈ໊ະ ນະຈ໊ະ ຖືກຕ້ອງ ສະຖານທີ່ມັນເຮັດຢູ່ໃສ? ກໍຮູ້ແຕ່ວ່າວັງວຽງ ໂອເຄ ສະຖານທີ່ມັນຢູ່ວັງວຽງ ປົກກະຕິມັນກໍຈະເຮັດ ຢູ່ຖ້ຳລົມ ເດີ່ນຖ້ຳລົມ ຫຼືວ່າເຂດນອກໆ ມັນຈະມີຕົວໜຶ່ງທີ່ມັນເປັນເດີ່ນ ໂອເຄ ກໍສາມາດເຂົ້າໄປຊອກຊື້ປີ້ໄດ້ແລ້ວ ແມ່ນແລ້ວ ທີ່ໃນເຟສບຸກແຟນເພຈເພິ່ນ ໂອເຄ ປີນີ້ຕ້ອງໄດ້ຈອງແລ້ວ ຕ້ອງທອນເງິນລະ ຄິດວ່າໜ້າຈະບໍ່ໄປ ເພາະວ່າບໍ່ມັກເທດສະການດົນຕີ ເປັນຫຍັງ? ມັນໜາວ ວັງວຽງ ເອີ ຮູ້ລະ ເພາະວ່າຂອງເອື້ອຍນີ້ລາວເປັນສາຍ ໝໍລຳ ນົກນ້ອຍ ອຸໄລພອນ ອຸໄລພອນບໍ ອີ່ຫຍັງກໍ ດາວເໜືອບໍ ດາວເໜືອບໍ ອັນ ໃໝ່ ພັດສະລີເອີຍ ໂອເຄ ເຂົ້າໃຈໄດ້ ເຂົ້າໃຈໄດ້ ຕໍ່ໄປ ຕໍ່ໄປບະ ແມ່ນແລ້ວ ຈະພາໄປທ່ຽວ ບາງຄົນກໍຍັງບໍ່ຕໍ່ໄປ ເວົ້າເລື່ອງນີ້ກ່ອນ ຄຳໃດໃດ ເລື່ອງຫຍັງ? ບາງຄົນຍັງບໍ່ທັນໄດ້ ບໍ່ຢາກໄປເມື່ອວັນທີ 20 ຄືຊິສ ອໍ ໂອ້ຍ ໄດ້ເລີຍ ໄດ້ເລີຍ ຄັນບໍ່ຢາກໄປວັງວຽງມິວສິກເຟສວັນທີ 20 ນີ້ ຮູ້ສຶກວ່າມັນໂດນໂພດ ໃກ້ໆນີ້ເຮົາມີຫຍັງເອື້ອຍ? AF Music Festival ບໍ່ແມ່ນ ບໍ່ແມ່ນ ນັ້ນກໍຄື AF Annual Party ປະຈຳປີ 2025 ກໍຈະໄດ້ຈັດຂຶ້ນໃນທີມ Hollywood Glam Book Carpet ຖືກຕ້ອງ ກໍຄືຈະຈັດຂຶ້ນໃນວັນທີ 13 ທັນວາ 13 ທັນວານີ້ ກໍຄືອາທິດຕໍ່ອາທິດເລີຍ ແມ່ນແລ້ວ ອາທິດນີ້ເຮົາມາງານ Annual Party ກ່ອນ ແລ້ວອາທິດຖັດໄປເຮົາຈະຄ່ອຍໄປວັງວຽງ ເຫຼືອກໍໄປ ກໍເງິນບໍ່ເຫຼືອກໍນອນເນາະ ນອນຢູ່ບ້ານ ໂອເຄ ກໍຝາກໄວ້ສຳລັບຜູ້ໃດ ສຳລັບພະນັກງານ AF ເຮົາທຸກຄົນເນາະ ແມ່ນຢາກໃຫ້ເຊີນຊວນພາກັນໄປງານ Annual Party ຂອງເຮົາຫຼາຍໆ ເພາະວ່າປີໜຶ່ງເຮົາຈັດເທື່ອໜຶ່ງ ແລ້ວປີນີ້ເຮົາກໍແບບວ່າຈັດຍິ່ງໃຫຍ່ອະລັງການ ຂົນຊຸດທີ່ແບບວ່າເລີດທີ່ສຸດ ຂົນຊຸດທີ່ມັນໃຫຍ່ທີ່ສຸດ ຍາວທີ່ສຸດ ເດັ່ນທີ່ສຸດ ເປັນການທີ່ສຸດ ມາເດີນພົມຟ້າ ຢ່າລືມວ່າການປະກວດຊຸດດີເດັ່ນ ຫຼືວ່າ Costume Contest ຖືກຕ້ອງ ໄດ້ແບບກຸ່ມ ແບບກຸ່ມ ຄືຍັງວ່າງຢູ່ ຍັງວ່າງຢູ່ສີ່ຕຳແໜ່ງ ແມ່ນ ສຳລັບແບບດ່ຽວແມ່ນ ເຕັມແລ້ວ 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 ຜູ້ສະໝັກເຕັມແລ້ວ ກໍຄືຍັງແບບກຸ່ມ ຍັງແບບກຸ່ມເນາະ ຜູ້ໃດ ຕ້ອງໄດ້ປະຊາສຳພັນເລີຍຊະ ສຳລັບບັນດາ BU ຫຼືວ່າພະແນກຕ່າງໆເນາະ ຢາກສົ່ງທີມຂອງຕົວເອງເຂົ້າປະກວດ ກະກະລຸນາ ສາມາດສົ່ງໄດ້ເລີຍ ແມ່ນ ຕອນນີ້ ຕອນນີ້ ດຽວນີ້ ເວລານີ້ ຖືກຕ້ອງ ກໍຝາກທຸກຄົນໄວ້ແດ່ເດີ ບັດນີ້ຄອນເທັນຕໍ່ໄປເລີຍໄດ້ ໄປເລີຍ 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 ບັດນີ້ ໄປເລີຍ ໄປໄດ້ເລີຍຈ້ະ ອາທິດແລ້ວນີ້ ກໍເລີຍຊິມາເວົ້າໃນອາທິດນີ້ ອາທິດແລ້ວນີ້ໄປເຮັດບຸນ ອໍ ແລ້ວໄປແວ່ກິນເຂົ້າປຸ້ນແຈ່ວຂີງກ່ອນໄປແຖວບ້ານຫ້ອງ ກິນໄປກິນມາແລງວັດປິດ ຂ້ອຍຮູ້ເລີຍວ່າກິນຫຼາຍໂພດ ກິນດົນໂພດ ວັດປິດ ກໍເລີຍວ່າ ໂອເຄ ໄປນັ່ງຄາເຟ ເຊິ່ງຄາເຟຕົວນີ້ກໍຄືເປັນໄວຣັລໃນຕິກຕັອກ ຄາເຟຫຍັງ? Coffee and Farm ອໍ ໂອເຄ ຢູ່ແຖວບ້ານຫ້ອງ ອັນທີ່ມັນເປັນມົນໆ ແມ່ນ ອາລົມແບບແຄມຂອງ ຫຼຽວໄປຄືເຫັນນ້ຳຂອງເລີຍ ໂອເຄ ແລ້ວກໍຄືເພິ່ນ ຕອນນີ້ເພິ່ນຈັດທີມຄຣິສມາສເນາະ ກໍຈະມີຊັນຕາກົງຊັນຕາຄອສໂຕໃຫຍ່ໆ ຫ້ອຍຢູ່ຫັ້ນ ໂອເຄ ອາທິດໜ້າກະ ອາທິດໜ້າ ອາທິດເນີກະຊິຮອດແລ້ວ ຄຣິສມາສ ເພາະສະນັ້ນແລ້ວກະ ຜູ້ໃດທີ່ວ່າຢາກແຕ່ງໂຕທີມຄຣິສມາສໄປຖ່າຍຮູບ ຖ່າຍຮູບກະໄປຄາເຟນີ້ໄດ້ເລີຍ ແມ່ນ ກໍຄືໄປໄດ້ເລີຍ ຄືລາຄາກະ ຈັບຕ້ອງໄດ້ ຈັບຕ້ອງໄດ້ ແລ້ວກະໝາຍເຖິງວ່າບັນຍາກາດດີ ກະເໝາະສົມກັບລາຄາ ໄປນັ່ງກິນ ໄປນັ່ງຊົມວິວ ບັນຍາກາດ ໄປນັ່ງເບິ່ງ ວິວນ້ຳຂອງຊີ້ນະ. ແມ່ນແລ້ວ ກະຖືວ່າຄຸ້ມຄ່າ ຖືກຕ້ອງ. ກ່ອນທີ່ເຮົາຈະໄປຫາຊ່ວງພິເສດ ເຮົາມີອີ່ຫຍັງ? ອ້າວ ກະແນ່ນອນແຫຼະເນາະ ຂາດໄປໄດ້ໃດ ມູເຕລູຢູ່ແລ້ວ. ສຳລັບສາຍມູໃນມື້ນີ້ ຈະມາເວົ້າເລື່ອງການອາບນ້ຳມົນ. ອາບບໍ່ໄດ້ ເພາະວ່າຢ້ານຫາຍ ຢ້ານສະຫຼາຍ ແມ່ນແລ້ວ ອາບບໍ່ໄດ້ ອາບນ້ຳມົນບໍ່ໄດ້. ກໍຄືປົກກະຕິຄົນລາວເຮົາກໍຈະໄປສູນລົດນົງລົດນ້ຳ ອາບນ້ຳມົນ ອາບນ້ຳມົນ. ໂດຍ ຄັນຮູ້ບໍ່ວ່າຄັນອາບນ້ຳມົນຜິດວິທີນີ້ ອາບ 100 ຂັນກໍບໍ່ມີຫຍັງປ່ຽນແປງ. ແລ້ວວິທີທີ່ຖືກຕ້ອງມັນຕ້ອງອາບແນວໃດ ເອື້ອຍບອກມາ. ຜູ້ຊາຍນີ້ຕ້ອງແມ່ນ ຕອນແລກເຮົາຊິອາບນະ ເຮົາໄດ້ນ້ຳມົນມາປຶບ ໃຫ້ເຮົາ ຈາກວັດໃດກໍແລ້ວແຕ່ ໄປມູມາແລ້ວຮຽບຮ້ອຍ ໄດ້ນ້ຳມົນມາລະ ເອົາໃສ່ຂັນໄວ້ກ່ອນ. ໂອເຄ ອາບນ້ຳທຳມະດາກ່ອນ ໜຶ່ງປຶບ ເປັນການລ້າງອັນເກົ່າ ໆ ສິ່ງສົກກະປົກອອກໄປກ່ອນ. ລ້າງໄປກ່ອນປຶບ ບາດນີ້ຈັບນ້ຳມົນເຮົາຂຶ້ນມາ ຮວດຕັ້ງແຕ່ຫົວຈົນຮອດປາຍເທົ້າ ເພື່ອເປັນການລ້າງອັນບໍ່ດີອອກໄປ. ບາດນີ້ເຮົາໃສ່ນ້ຳມົນແລ້ວ ຜູ້ຊາຍນີ້ກໍຈະໃຊ້ຢູ່ປະມານສາມຂັນຫາເຈັດຂັນເນາະ ເຮົາກໍອາດຈະແບ່ງນ້ຳໃສ່ນ້ຳ ຍາມມັນບໍ່ພໍເດ້. ຜູ້ຍິງກໍປະມານເຈັດຂັນຫາເກົ້າ ຫ້າຫາເກົ້າ ປະມານນີ້. ແລ້ວກະຂໍນີ້ນະ ໃຫ້ຕັ້ງຈິດອະທິຖານ ຂໍແຕ່ເລື່ອງດຽວ ຕັ້ງຈິດໃຫ້ມັນຊັດເຈນເລີຍ ຂໍແຕ່ເລື່ອງດຽວ. ຂໍແບບມຸ່ງໝັ້ນ ແບບຕັ້ງໃຈເອົາແຄ່ເລື່ອງດຽວ. ແຕ່ກໍຢ່າມຸ່ງໝັ້ນແຕ່ເລື່ອງໂຊກເກີນໄປ ເພິ່ນບອກວ່ານະ ສະນັ້ນມັນຈະແບບເປັນການແບບ ອຸ້ຍ ຄືຂໍຫຼາຍແທ້ ເທບພະເຈົ້າກໍຄືຊິບໍ່ໃຫ້ ຫຼາຍເລື່ອງໂພດ. ລັດຄິວ ເອົານີ້ອອກໄປກ່ອນ. ເອົານີ້ອອກໄປກ່ອນ ມັນຂໍຫຼາຍໂພດ ເອົາອອກໄປໄວ້ສຸດທ້າຍ ເອົາ ເວົ້າງ່າຍໆ ມາກ່ອນ. ແນວນັ້ນ ຫຍັງປະມານນີ້. ໃຫ້ຂໍແຄ່ເລື່ອງດຽວ ແບບມຸ່ງໝັ້ນຕັ້ງໃຈຂໍແຄ່ເລື່ອງນັ້ນເລື່ອງດຽວ ແລ້ວກໍຕັ້ງຈິດໃຫ້ມັນຊັດໆ ແບບບໍ່ໃຫ້ມີຈິດວອກແວກອີ່ຫຍັງຊີ້ນະ. ໂດຍ ແລ້ວກໍອາບນີ້ກໍຄືອາບໄດ້ທັງຕອນເຊົ້າຕອນແລງ. ເຮົາສາມາດແບ່ງອາບໄດ້ບໍ່? ບໍ່ ອາບແລ້ວກໍອາບເລີຍ. ເຈັດຂັນ ເຈັດຂັນແມ່ນບາດດຽວເລີຍ. ແລ້ວກໍບໍ່ໄດ້ເວົ້າມື້ເວົ້າຫຍັງ ກໍຄືສາມາດອາບໄດ້ຕະຫຼອດເລີຍ. ແຕ່ວ່າສຳລັບກຸລະສະຕີ ໂດຍ ຖ້າຫາກວ່າໃຜແບບມື້ທີ່ເຮົາຢູ່ບໍ່ສະບາຍ ກໍເພິ່ນກໍບໍ່ໃຫ້ອາບ. ເຂົ້າໃຈນະ? ເປັນມື້ນັ້ນຂອງເດືອນ. ປະມານນັ້ນ ກໍຄືບໍ່ຟ້າວໃຫ້ອາບ. ໂດຍ ຫຼັງຈາກເຮົາອາບແລ້ວປຶບ ເພິ່ນບອກວ່າບໍ່ຕ້ອງເອົານ້ຳຫັ້ນນະມາຫົດອີກ ບໍ່ຕ້ອງເອົານ້ຳລ້າງນະມາຫົດອີກ. ປະຊະເລີຍ ປະເລີຍ ປະຊະໂລມຮ່າງກາຍເລີຍ ບໍ່ຕ້ອງເຊັດອອກ. ແມ່ນແຫຼະ ໃຫ້ນ້ຳມົນຊຶມຊາບເຂົ້າໄປໃນຮ່າງກາຍ. ແມ່ນ ຄັນບໍ່ສະດວກອາບ ເອົາໄປລ້າງໜ້າກໍໄດ້. ຫຼັງຈາກອາບແລ້ວປຶບ ບໍ່ເຊັດແລ້ວ ກໍຄືແຕ່ງໂຕໂຕໃໝ່ເລີຍ ນຸ່ງເຄື່ອງໂຕໃໝ່ເລີຍ ກໍຄືເປັນການຕ້ອນຮັບສິ່ງໃໝ່ໆເຂົ້າມາ. ວ້າວ ໂອ້ ເທັກນິກນີ້ເລີດ ຫາກໍເຄີຍໄດ້ຍິນ ຕ້ອງໄດ້ໄປລອງ. ຕ້ອງໄດ້ໄປລອງ. ມື້ໃດມື້ໜຶ່ງເນາະ ເຮົາໄປເຮັດບຸນ. ອາດຈະຂໍຈັກເກົ້າວັດ ອັນລະຂັນເລີຍ. ວັດລະຂັນ ແລ້ວກໍເອົາເມືອອາບເກົ້າມື້ໄປເລີຍ ຈົບ. ມື້ດຽວນັ້ນແຫຼະຊິອາບເລີຍ. ອັນເທວະດາກໍຈະ ອຸ້ ເຮົາຕັ້ງໃຈເດ້. ໂອເຄ ສິ່ງໃດທີ່ເຮົາຕັ້ງໃຈແລ້ວມັນຕ້ອງໄດ້ແນ່ນອນ. ລອງໄປເຮັດເບິ່ງ. ຜູ້ໃດໄປເຮັດມາແລ້ວໄດ້ຜົນຈັ່ງໃດກໍແມ່ນຄອມເມັນມາບອກເຮົາແດ່. ຊ່ວງສຸດທ້າຍ ຊ່ວງສຸດທ້າຍຂອງລາຍການ ຊ່ວງພິເສດ. ຊ່ວງສຸດພິເສດອີກແລ້ວ ພິເສດທຸກ EP. ເຮົາຈະພາມາພົບກັບຊຸບເປີເຊວ ແລ້ວກໍເປັນບໍລິສັດທີ່ມາແຮງ ແຕ່ທຸກຄົນອາດຈະຮູ້ແດ່ ຫຼືວ່າຍັງບໍ່ຮູ້ ວ່າບໍລິສັດນີ້ເພິ່ນເຮັດກ່ຽວກັບຫຍັງ. ໂດຍ ແລ້ວເວລາທີ່ເຮົາຢາກມາຊື້ຜະລິດຕະພັນກັບບໍລິສັດນີ້ ເຮົາຕ້ອງຕິດຕໍ່ເພິ່ນທາງໃດ? ດຽວເຮົາໄປເບິ່ງພ້ອມໆກັນເນາະວ່າແຂກຮັບເຊີນຂອງເຮົາຈະແມ່ນໃຜ. ໄປກັນເລີຍ. ເອື້ອຍ ບັດນີ້ມາຮອດຊ່ວງສຸດທ້າຍຂອງເຮົາແລ້ວເນາະ ກໍຄືຈະເປັນຊ່ວງພິເສດອີກແລ້ວ. ແມ່ນ. ທີ່ມື້ນີ້ເຮົາມີແຂກຮັບເຊີນສຸດພິເສດເນາະ. ເປັນຊຸບເປີເຊວຂອງຄອສເມຕິກ ຢູ່ດົນຢູ່ນານເນາະ. ເປັນເຊວອັນດັບໜຶ່ງ. ແມ່ນແລ້ວ. ຂໍສຽງຕົບມືຕ້ອນຮັບແຂກຮັບເຊີນຂອງເຮົາໜ່ອຍ. ເຢ້ ສະບາຍດີ ນ້ອງ ສະບາຍດີ. ດຽວໃຫ້ເອື້ອຍຕົ້ນແນະນຳຕົວເອງກ່ອນ ຊື່ສຽງຮຽງນາມ. ເຈົ້າ ເອື້ອຍຊື່ ນະພາພອນ ມະນີສອນ ຫຼືວ່າຊື່ຫຼິ້ນແມ່ນຊື່ໂຕໂຕ້. ໂດຍ. ເປັນ Director of Business Development ຢູ່ Systematic IT Solution ຈຳກັດ. ເຈົ້າ. ບາງຄົນກະ ອັນເຮົາຂໍຖາມໜ້ອຍໜຶ່ງ ບາງຄົນວ່າ BD ກໍຈະເປັນອີກຮູບແບບໜຶ່ງເນາະ ແຕ່ວ່າ BD ຂອງ Systematic ກໍຄືເຊວເລີຍແມ່ນບໍ່? ແມ່ນ. ຄື BD ຂອງພວກເອື້ອຍນີ້ມັນກະອີງຕາມປະເພດທຸລະກິດ. ໂດຍ ທຸລະກິດເຮົາແມ່ນສະໜອງການບໍລິການ ສະໜອງອຸປະກອນ IT. ສະນັ້ນ BD ໃນມຸມມອງຂອງບໍລິສັດ Systematic ເຮົາກໍຄືເປັນເຊວນັ້ນແຫຼະ. ແມ່ນ. ດຽວກ່ອນທີ່ເຮົາຈະເຈາະເລິກໄປກວ່ານີ້ ດຽວຂໍສອບຖາມກ່ອນ ບາງຄົນອາດຈະຍັງບໍ່ຮູ້ວ່າ Systematic ຂອງເຮົານີ້ແມ່ນບໍລິສັດອີ່ຫຍັງ ບໍລິສັດເຮົາແມ່ນເຮັດກ່ຽວກັບຫຍັງ ໃຫ້ເອື້ອຍໂຕ້ອະທິບາຍໃຫ້ກັບຄົນທີ່ຍັງບໍ່ເຂົ້າໃຈໃຫ້ໄດ້ຮັບຮູ້ນຳກັນ. ໄດ້ ດຽວເອື້ອຍຂໍອະທິບາຍຫຍໍ້ໆໃຫ້ຟັງ. ໂດຍ. ຄື Systematic IT Solution ຄືຟັງຕາມຊື່ເຮົາກໍຮູ້ແລ້ວວ່າເຮົາໃຫ້ບໍລິການທາງດ້ານ IT. ພວກເອື້ອຍຂາຍອຸປະກອນ ຂາຍທັງໂຕອຸປະກອນ ແລ້ວກໍໃຫ້ການບໍລິການທາງດ້ານ IT ຄົບວົງຈອນໃນ ສປປ ລາວ. ກ້າເວົ້າໄດ້ເລີຍວ່າ Systematic IT Solution ຂອງພວກເຮົານີ້ເປັນທັອບ 5 ໃນປະເທດລາວເຮົາ. ໂດຍ. ຈຶ່ງ ຈຶ້ງມາກ. ຄັນຫາກວ່າຄິດຫາ IT ຄິດຫາ Systematic ພວກເຮົາບໍ່ໄດ້ຂາຍພຽງອຸປະກອນ ແຕ່ເຮົາຍັງໃຫ້ການບໍລິການ ໂດຍ ໃຫ້ຄຳປຶກສາແກ່ລູກຄ້າ ບໍ່ວ່າພວກທ່ານຈະມີບັນຫາຫຍັງກໍຕາມໃນດ້ານ IT ຕ້ອງການຄຳປຶກສາ ຕ້ອງການເພື່ອນຮ່ວມທາງທຸລະກິດຂອງທ່ານ ສາມາດປຶກສາພວກເຮົາໄດ້. ອໍ ບໍ່ວ່າຈະເປັນເລື່ອງຮ້ານຂາຍຄອມພິວເຕີນີ້ກໍເປັນລູກຄ້າເຮົາແມ່ນບໍ່? ແມ່ນ. ແລ້ວກໍເປັນອົງກອນທີ່ຢາກນຳເຂົ້າຄອມພິວເຕີໄປໃຊ້ໃນວຽກໃນງານ ຊີ້ກໍສ່ວນຫຼາຍກໍເອົານຳເຮົາ. ແມ່ນ ກໍມີ. ຖືກຕ້ອງ. ເວົ້າໄດ້ເລີຍວ່າລູກຄ້າຂອງບໍລິສັດເຮົາແມ່ນ 90% ຈະເປັນພາກສ່ວນຂອງທະນາຄານ. ນອກເໜືອຈາກນັ້ນກໍຊິມີພາກສ່ວນ NGO. NGO ນີ້ເອື້ອຍກໍກ້າເວົ້າໄດ້ວ່າເຮົາ cover ໄປລະປະມານ 90%. ອໍ ກໍຖືວ່າເກີນເຄິ່ງ. ແມ່ນລະ. ອັນນ່າ ຄັນເຮົາຊິແຕກອອກມາເປັນລາຍລະອຽດເນາະ ລູກຄ້າຂອງພວກເຮົາເນາະ ຫຼັກໆເລີຍນະ ແມ່ນພາກສ່ວນທະນາຄານ. ໂດຍ. ສອງມາເປັນພາກສ່ວນ NGO ສາມມາເປັນ Enterprise ສີ່ມາກໍຈະເປັນພາກສ່ວນລັດຖະບານ ທີ່ເຮົາໃຫ້ການບໍລິການຜ່ານມາ. ກໍຄືວ່າໄດ້ວ່າເຮົາໃຫ້ບໍລິການພວກເຄື່ອງອີເລັກໂທນິກ ພວກຄອມພິວເຕີນີ້ຄົບວົງ ຄົບວົງຈອນ ຄົບວົງຈອນ ທັງອຸປະກອນ ທັງລະບົບ ທັງຊິສເຕັມຫຍັງຕ່າງໆນະ. ບາງຄົນອາດ IT ແມ່ນແລ້ວ Systematic ຖືກຕ້ອງ. ຢາກຖາມເອື້ອຍໂຕ້ ເອື້ອຍໂຕ້ຢູ່ນີ້ຈັກປີລະ? ເອື້ອຍຢູ່ນີ້ນີ້ນັບຕັ້ງແຕ່ປີ 2021 ທ້າຍປີ ເດືອນ 11 ປີ 2011 ເອີຍ 2021 ຂໍໂທດຈ້ະ 2021 ຈົນຮອດປັດຈຸບັນນີ້ກະ 3 ປີແລ້ວໄດ໋ ເອື້ອຍຢູ່ Systematic 3-4 ປີແລ້ວ. 3 ປີ ຖືວ່າເປັນ ເອີ້ນວ່າ ຫົວເຮືອໃຫຍ່ ຖືກຕ້ອງ ຂອງ Systematic. ແມ່ນເປັນຫົວເຮືອໃຫຍ່ໄດ໋. ແລ້ວຢາກຖາມເອື້ອຍໂຕ້ວ່າ ເອື້ອຍໂຕ້ມາຢູ່ Systematic ແລ້ວຢູ່ຕຳແໜ່ງນີ້ເລີຍບໍ່ ຫຼືວ່າໄປຢູ່ຕຳແໜ່ງອື່ນກ່ອນ ແລ້ວຄ່ອຍມາຕຳແໜ່ງ? ຕອນທຳອິດຫັ້ນເອື້ອຍເຂົ້າມາເນາະ ກໍແນ່ນອນເອື້ອຍມາເປັນອັນນ່າ BD ເລີຍ. ເພາະວ່າອີງຕາມປະສົບການທີ່ຜ່ານມາຂອງເອື້ອຍ ເອື້ອຍກໍເຮັດເລື່ອງກ່ຽວກັບເຊລ IT ຢູ່ແລ້ວ. ບັດນີ້ມາເລີ່ມຢູ່ນີ້ ເພິ່ນບໍ່ໄດ້ເອີ້ນວ່າຢູ່ນີ້ວ່າເປັນເຊລເນາະ ສຳລັບ Systematic ເຮົາ ຄືເອື້ອຍໄດ້ເວົ້າແຫຼະ ເຮົາມາເປັນ BD. ທຳອິດແມ່ນເອື້ອຍເປັນ BD Officer. ບັດນີ້ຫຼັງຈາກຢູ່ມາໄດ້ປີໜຶ່ງ ເອື້ອຍໄດ້ຮັບການໂປຣໂມດຂຶ້ນມາເປັນ Director of BD ຊຶ່ງປັດຈຸບັນນີ້ກໍຍັງຄົງຕຳແໜ່ງນີ້ຢູ່. ໂດຍ ກໍເພາະວ່າ ເອີ້ນວ່າຫຍັງ ຄວາມສາມາດຂອງເຮົານັ້ນເຖິງວ່າຫາກໍຈະມາຢູ່ແຄ່ປີໜຶ່ງ ແຕ່ວ່າປະສົບການທີ່ຜ່ານມາກໍແມ່ນວ່າສະສົມມາແບບໂຊກໂຊນແລ້ວ. ຄືທ້າວຄວາມໄປຕອນທີ່ຈະມາຢູ່ Systematic ເອື້ອຍໂຕ້ເຮັດເຊລມາຕະຫຼອດເລີຍບໍ່? ຄັນຊິເວົ້າແລ້ວ ຕອນເອື້ອຍຮຽນຈົບໃໝ່ໆ ເອື້ອຍບໍ່ໄດ້ເປັນເຊລ. ເອື້ອຍຈົບອັນນ່າ Business English ຈົບສາຍພາສາອັງກິດມາໂດຍສະເພາະ ຊຶ່ງບໍ່ຮູ້ເລີຍ ບໍ່ມີທັກສະອີ່ຫຍັງເລີຍກ່ຽວກັບການຂາຍ. ແຕ່ວ່າໄດ້ໂອກາດທີ່ດີໄປຢູ່ກັບບໍລິສັດໜຶ່ງທີ່ເພິ່ນກໍຄ່ອນຂ້າງມີຊື່ສຽງຢູ່ ເພິ່ນກະສະໜອງອຸປະກອນ IT ໃຫ້ການບໍລິການທາງດ້ານ IT. ເອື້ອຍມີໂອກາດໄປຢູ່ກັບເພິ່ນ ກໍຖືວ່າຢູ່ຫັ້ນກໍປະມານປີກວ່າໆ. ຫຼັງຈາກນັ້ນມາ ເຮົາກໍມີປະສົບການທາງດ້ານນີ້ມາລະ ຍ້າຍມາຢູ່ນີ້ກໍເລີຍໄດ້ເຮັດທາງດ້ານເຊລນີ້ຕໍ່ມາເລີຍ. ຈ້ະ ແມ່ນ. ແລ້ວເປັນຫຍັງຄືມັກໂຕເຊລນີ້? ໂດຍສ່ວນຕົວຂອງເອື້ອຍເອງນີ້ ເອື້ອຍເປັນຄົນມັກຄວາມທ້າທາຍ ມັກອີ່ຫຍັງໃໝ່ໆ. ໂດຍ. ຄືວົງການ IT ຄືພວກນ້ອງຮູ້ເນາະ ເຊລນີ້ຄືສຸດຍອດເລື່ອງຂອງປະສົບການໂຊກໂຊນ. ແມ່ນ ມັນເທັກໂນໂລຊີມັນມາໃໝ່ເລື້ອຍໆ ແລະ ບັດນີ້ມັນເປັນອີ່ຫຍັງທີ່ມັນທ້າທາຍເຮົາຫຼາຍ. ການເຮັດວຽກແຕ່ລະຢ່າງ ເພື່ອເຮົາຊິໄດ້ອໍເດີໜຶ່ງໆມາ ເຮົາມີການແຂ່ງຂັນຄ່ອນຂ້າງສູງ. ແມ່ນ. ຊຶ່ງເອື້ອຍເອງເປັນຄົນໜຶ່ງທີ່ແບບວ່າເວລາເຮັດວຽກແຂ່ງຂັນນີ້ນະ ເອື້ອຍຮູ້ສຶກມັກຫຼາຍ ມັກ ແລ້ວກະເປັນຄົນໃຈຈົດໃຈຈ່ອກັບການແຂ່ງຂັນ. ກະເລີຍເປັນວຽກທີ່ເອື້ອຍຮູ້ສຶກວ່າມັນແທດເໝາະກັບໂຕເອື້ອຍ ແທດເໝາະກັບບຸກຄະລິກຂອງເອື້ອຍຫຼາຍ. ອັນທີສອງມາກໍຄືເອື້ອຍມັກການບໍລິການ ກໍຄືມັນເປັນວຽກທີ່ເຮົາໃຫ້ການບໍລິການແກ່ລູກຄ້າ ໂດຍ ເບິ່ງແຍງລູກຄ້າ ຕອບສະໜອງຄວາມຕ້ອງການຂອງເພິ່ນ. ເວລາເພິ່ນມີບັນຫາຫຍັງ ເພິ່ນມາປຶກສາເຮົາ ເອື້ອຍກໍພ້ອມທີ່ຊິຍິນດີໃຫ້ຄຳປຶກສາແກ່ເພິ່ນ. ໂດຍ. ແມ້ກະທັ່ງບາງຄັ້ງລູກຄ້າທີ່ມາປຶກສາກັບເຮົານະ ເພິ່ນບໍ່ທັນໄດ້ແມ່ນລູກຄ້າເຮົາດ້ວຍຊ້ຳ ບໍ່ທັນໄດ້ຊື້ເຄື່ອງກັບເຮົາດ້ວຍຊ້ຳ. ໂດຍ. ແຕ່ມຸມມອງຂອງເອື້ອຍເອງຫັ້ນ ເອື້ອຍເບິ່ງໃນໄລຍະຍາວ ເອື້ອຍເບິ່ງວ່າມື້ນີ້ເຮົາໃຫ້ຄຳປຶກສາເພິ່ນ ເຮົາຊ່ອຍແກ້ໄຂບັນຫາຊ່ອຍເພິ່ນ ມື້ໜຶ່ງເພິ່ນກໍຕ້ອງກັບມາຫາເຮົາຄືເກົ່າ ແລ້ວມັນກໍກາຍເປັນຄວາມສຸກ ວ່າຊັ້ນຊະ. ຄັນຖ້າຫາກວ່າບໍ່ມີຄວາມສຸກ ເອື້ອຍເຊື່ອວ່າເຮັດວຽກນີ້ກະຊິບໍ່ມີຄວາມສຸກຫັ້ນແຫຼະ. ໂດຍ. ແມ່ນ ຖ້າເຮົາເຮັດຫຍັງກໍຕາມ ມັນມີຄວາມສຸກ ມັນກໍເລີຍມ່ວນ. ໂດຍກັບວຽກທີ່ມ່ວນ ແລ້ວກໍຢູ່ກັບທີມທີ່ແບບ enjoy ອີກ ມັນກໍເສີມກັນໄປອີກ. ແມ່ນ. ແລ້ວອັນຢາກສອບຖາມເອື້ອຍວ່າ ບັນຍາກາດການເຮັດວຽກກັບທີມງານ Systematic ຂອງເຮົານີ້ ເປັນຈັ່ງໃດ ແບບທີມງານ Systematic ຂອງເຮົາ? ທີມງານ Systematic ຄືພວກນ້ອງເຫັນ ເຮົາມີໄວລຸ້ນຈົນຮອດຜູ້ທີ່ມີອາຍຸຫຼາຍໜ້ອຍໜຶ່ງ ກໍຄືວ່າເຮົາມີຄວາມຫຼາກຫຼາຍພາຍໃນຫ້ອງການຂອງພວກເອື້ອຍ ຄືເຮົາມີຫຼາຍເຈນ. ໂດຍ ແມ່ນ ແລ້ວມັນເຮັດໃຫ້ບັນຍາກາດໃນການເຮັດວຽກນະ ມັນມີຄວາມມ່ວນຊື່ນ. ແມ່ນ ບາງຄັ້ງທີ່ເຮົາອາດຈະມີວຽກເຂົ້າມາຫຼາຍໆພ້ອມກັນ ເຮັດໃຫ້ແຕ່ລະພາກສ່ວນນີ້ກໍຈະມີວຽກເຮັດຫຼາຍ ແລ້ວກໍຄ່ອນຂ້າງຊີຣຽສ ແຕ່ວ່າທ້າຍສຸດແລ້ວເຮົາກໍຍັງມີນ້ອງໆ ມີທີມງານ ຂະເຈົ້າພາເອັນຈອຍ ພາມ່ວນ. ແມ່ນ ມັນເຮັດໃຫ້ສະພາບແວດລ້ອມຂອງການເຮັດວຽກຫັ້ນ ມັນໜ້າຢູ່ ຄ່ອນຂ້າງໜ້າຢູ່. ແມ່ນ ຄ່ອນຂ້າງໜ້າຢູ່ ແຕ່ເວົ້າໄປແລ້ວກໍຟັງເບິ່ງຄືວ່າເຮົາຊິເອັນຈອຍຕະຫຼອດເວລາກໍບໍ່ແມ່ນ. ກໍບໍ່ແມ່ນ. ແມ່ນ ແມ່ນ ວຽກກໍຄືວຽກ. ແມ່ນ ມັນກໍມີບາງເທື່ອທີ່ແບບຫົວຫຍຸ້ງຫົວຫຍອງ. ແມ່ນ ແມ່ນ ເຮົາຕອນຫຼິ້ນຕອນມ່ວນ ເຮົາກໍຄືມ່ວນນຳກັນ ເຮົາຕອນແລ່ນ ເຮົາກໍຕ້ອງແລ່ນ. ຖືກຕ້ອງ. ແລ້ວບັດນີ້ຢາກໃຫ້ເອື້ອຍຝາກສຳລັບຄົນທີ່ວ່າຢາກຈະເຂົ້າມາເປັນໜຶ່ງໃນຄອບຄົວຂອງ Systematic ຂອງເຮົານີ້ ຕ້ອງມີຄຸນນະສົມບັດແນວໃດແດ່? ຄັນເວົ້າເລື່ອງວ່າ ບັນດານ້ອງໆ ຫຼືວ່າໝູ່ເພື່ອນທັງຫຼາຍສົນໃຈຢາກມາເຮັດວຽກກັບ Systematic ກໍລອງຍື່ນ CV ເຂົ້າມາຫາພວກເຮົາໄດ້. ຄືຄຸນນະສົມບັດນີ້ແນ່ນອນ ເຮົາຕ້ອງເອົາຈົບປະລິນຍາຕີອັນດັບໜຶ່ງເນາະ. ແຕ່ບັດນີ້ໜ້າວຽກຂອງພວກເຮົາຫັ້ນມັນມີຫຼາຍຕຳແໜ່ງ. ຄັນເວົ້າເລື່ອງພະແນກບໍລິຫານ ເຮົາກໍມີແອດມິນ, ພະແນກການເງິນ ເຮົາກໍມີບັນຊີ, ມີການເງິນ, ມີຜູ້ຊ່ວຍການເງິນ. ບັດນີ້ມາເວົ້າເລື່ອງພະແນກພວກເອື້ອຍເອງ ກໍມີ BD ມີ BD Officer ມີ Senior ມີ BD Executive ມີ Supervisor ເຮົາມີຫຼາຍຂັ້ນຕຳແໜ່ງຂອງພະນັກງານ. ບັດນີ້ນະ ທາງດ້ານອ້າຍນ້ອງເອັນຈິເນຍຂອງພວກເຮົາເອງ ເຮົາກໍມີ ເຮົາມີທີມງານເທັກນິຄໍທີ່ຄອຍຊັບພອດວຽກງານທີ່ BD ຂອງເຮົາໃຫ້ການບໍລິການແກ່ລູກຄ້າຢູ່. ຖ້າບັນດານ້ອງໆ ໝູ່ເພື່ອນທັງຫຼາຍ ສົນໃຈມາເປັນສ່ວນໜຶ່ງກັບ Systematic ລອງຍື່ນ CV ເຂົ້າມາໄດ້. ເຮົາເປີດກວ້າງຫຼາຍ. ໂດຍ ແມ່ນ ເຮົາເປີດກວ້າງຫຼາຍ ແລ້ວເຮົາກະຮັບສະໝັກພະນັກງານຢູ່ເລື້ອຍໆ. ແມ່ນ ລອງຍື່ນເຂົ້າມາ ມາໂອ້ລົມກັນເບິ່ງ ມາສຳພາດກັນເບິ່ງ. ເອື້ອຍເຊື່ອວ່າແຕ່ລະຄົນມີຄວາມສາມາດທີ່ແຕກຕ່າງກັນ. ແມ່ນໆ ບາງຄົນຫັ້ນນະ ເຂົາເຈົ້າບໍ່ໄດ້ຈົບສາຂາທີ່ກ່ຽວຂ້ອງກັບພວກເອື້ອຍຊ້ຳ ບໍ່ໄດ້ຈົບ IT ບໍ່ໄດ້ຈົບອັນຫຍັງທີ່ມັນກ່ຽວຂ້ອງ ແຕ່ມາສຳພາດເບິ່ງກັນແລ້ວ ເຮົາມາເບິ່ງທັກສະ ໂດຍ ມາເບິ່ງສະກິລ ໂດຍ ເຮົາເບິ່ງຫຼາຍໆດ້ານ ເບິ່ງທັດສະນະຄະຕິຕ່າງໆ ສຸດທ້າຍແລ້ວເຮົາກໍໄປນຳກັນໄດ້ກໍມີ. ແມ່ນ ສະນັ້ນເອີ້ຍວ່າໃຫ້ນ້ອງໆເປີດໃຈ ແລ້ວກໍລອງມາສະໝັກກັບ ແມ່ນ Systematic ເບິ່ງ. ບາງຄົນກໍຍັງຄິດເລັກຄິດນ້ອຍວ່າແບບເຮັດວຽກໃນອົງກອນໃຫຍ່ໆ ຕ້ອງມີປະສົບການໂນ່ນນັ້ນນີ້ບໍ່ຊີ້ນະ. ບໍ່ຢາກໃຫ້ຄິດຈັ່ງຊັ້ນ ຢາກໃຫ້ລອງສະໝັກເບິ່ງກ່ອນ. ແມ່ນ ບາງທີແບບ attitude ເຈົ້າ attitude ທັດສະນະຄະຕິເຮົາໄດ້. ບາງເທື່ອຄົນສຳພາດເຂົາອາດຈະເຫັນສັກກະຍະພາບ ບາງອັນທີ່ເຮົາຍັງບໍ່ເຫັນຊ້ຳຊີ້ກໍມີ. ແມ່ນ ບາງທີແບບ ໂອ້ ຄົນນີ້ສອນໄດ້ແຫຼະ ນ້ຳບໍ່ເຕັມແກ້ວ ແມ່ນ ໄປໄດ້ໄກ. ຕາມ vision ຂອງ CEO ເຮົານີ້ຄືພວກນ້ອງກໍໜ້າຈະເຫັນວ່າຫ້ອງການຂອງເອື້ອຍຫັ້ນ ມີລຸ້ນນ້ອງທີ່ຈົບໃໝ່ນະຄ່ອນຂ້າງຫຼາຍ. ໂດຍ ໂດຍ ແມ່ນ ເພາະວ່າເພິ່ນຈະເປັນຄົນເປີດກວ້າງ ໃຫ້ໂອກາດ ນັກສຶກສາທີ່ຈົບໃໝ່ນີ້ແຮ່ງບໍ່ໃຫ້ຢ້ານເລີຍ. ແມ່ນ ມາຫາພວກເຮົາເລີຍ. ເຮົາເລີ່ມເທຣນກັນຕັ້ງແຕ່ເຈົ້າບໍ່ຮູ້ຫຍັງເລີຍ ຈົນມື້ໜຶ່ງເຈົ້າເກັ່ງກາຍເປັນພະນັກງານຄົນໜຶ່ງ ແລ້ວເຮັດວຽກກັບພວກເຮົາ. ເຮົາມີການປະເມີນທຸກປີ. ໂດຍ ປະເມີນຄວາມສາມາດຂອງພະນັກງານ ຜູ້ໃດມີທ່າກ້າວ ຜູ້ໃດອາດຈະໄດ້ເລື່ອນຕຳແໜ່ງ ເຮົາກໍມີການປະເມີນກັນ ແລ້ວກໍໂປຣໂມດກັນທຸກປີ. ໂດຍ ແມ່ນ ຖ້າວ່າເຈົ້າມີໄຟວ່າຊັ້ນ. ແມ່ນ ແມ່ນ ກໍພ້ອມຈະສອນ. ຖືກຕ້ອງ. ກໍສຳລັບ ກໍຝາກໃຫ້ຜູ້ໃດນ້ອງໆຈົບໃໝ່ເນາະ ຜູ້ໃດທີ່ວ່າສົນໃຈຢາກມາເປັນຄອບຄົວ Systematic ກໍແມ່ນສາມາດສົ່ງ CV ມາລອງໄດ້. ແມ່ນ ເວົ້າເລື່ອງວຽກເລື່ອງງານກັນໄປລະ. ເອົ້າ ເຮົາເຂົ້າສູ່ຊ່ວງອັນນ່າ ປຶກສາ ເຈາະເລິກບັນຫາສ່ວນໂຕ. ເລີ່ມເລີຍ ເລີ່ມຈາກຫຍັງດີ? ເລີ່ມເລີຍ. ສອບຖາມວ່າຕອນນີ້ຫັ້ນ ຫົວໃຈຫັ້ນເປັນຈັ່ງໃດເອື້ອຍ? ເປັນສີດຳ ຫຼືເປັນສີຊົມພູ? ຫຼືວ່າມັນເປີດຢູ່? ຫົວໃຈນີ້ກະ ຄັນຊິວ່າແລ້ວກະ ມັນກະປິດຢູ່ນະ. ມັນກະປິດ ແຕ່ວ່າບາງມື້ກໍເປັນສີຊົມພູ ບາງມື້ກໍເປັນສີດຳ. ແລ້ວແຕ່ ແລ້ວແຕ່ອາລົມ. ແລ້ວແຕ່ອາລົມ. ບາງມື້ນີ້ກະ ອັນນັ້ນແຮັບປີແດ່ກະຊິເປັນສີຊົມພູ. ບາງມື້ແດ່ກະມີແນວຊີຣຽສແດ່ກະສີດຳສີແດງໄປ. ແມ່ນລະ. ແລ້ວສອບຖາມເຈາະເລິກອະນຸຍາດໜ້ອຍໜຶ່ງວ່າ ຄົນສຶກສາດູໃຈກັບອັນຄູ່ເຮົານີ້ມາດົນສ່ຳໃດແລ້ວ ແລ້ວກໍໄປເຈີກັນໄດ້ແນວໃດ? ອໍ ຄືປັດຈຸບັນນີ້ກໍຄົບກັບເພິ່ນມາກະ 5 ປີແລ້ວ. ວ້າວ My idol ກະຄ່ອນຂ້າງດົນ. My idol ອະໄລເດນີ້ນະ. ເປັນຄົນຮັກດຽວໃຈດຽວ ກໍເປັນຊີ້ແຫຼະ ຢາກດົນໜ້ອຍໜຶ່ງ. My idol ອະໄລເດນີ້ນະ. ອັນນັ້ນຮູ້ຈັກກັນກະແມ່ນໝູ່ຄູ່ນີ້ແຫຼະ ພວກເອື້ອຍກະເປັນໝູ່ຕໍ່ໝູ່ ແລ້ວເຂົາເຈົ້າແນະນຳມາ. ໂດຍ ແມ່ນ ເຮັດໃຫ້ມີໂອກາດຮູ້ຈັກກັນ ກໍຍັງຄົບກັນຮອດປັດຈຸບັນນີ້. ແລ້ວມັນຍາກບໍ່ເອື້ອຍ ແບບ ອັນນີ້ເຮົາເວົ້າຕົງໆເນາະ ດ້ວຍຄວາມທີ່ເຮົາເປັນຊະນີຈິງ ແລ້ວແບບການລົມການອີ່ຫຍັງຊີ້ນະ ມັນເຈີອຸປະສັກຫຍັງບໍ່? ເອື້ອຍກ້າເວົ້າໄດ້ເລີຍວ່າ ທຸກຄູ່ ເກືອບວ່າທຸກຄູ່ ຄັນໄລ່ເປັນເປີເຊັນ ເອື້ອຍກໍວ່າໜ້າຈະເປີເຊັນເອົາສູງໜ້ອຍໜຶ່ງ ທີ່ເປັນຄືເພດແບບ LGBTQ ເນີ້ຍ ມັນຈະມີອຸປະສັກທາງດ້ານຄອບຄົວ. ແນ່ນອນຢູ່ແລ້ວວ່າເຮົາຕ້ອງໄດ້ພະຍາຍາມຫຼາຍກວ່າເພດທົ່ວໄປ. ຄືເພດຍິງກັບເພດຊາຍນີ້ ເຂົາເຈົ້າຄວາມພະຍາຍາມອາດຈະບໍ່ໄດ້ຫຼາຍສ່ຳເຮົາ. ສອງຄົນຄົບກັນເຂົ້າໃຈກັນ ພີ່ນ້ອງທັງສອງຝ່າຍເຫັນດີ ກໍອາດຈະລົງເອີຍກັນສ້າງຄອບຄົວ. ແຕ່ຄັນກັບມາເບິ່ງເພດຄື LGBT ນີ້ ຄ່ອນຂ້າງເຈີອຸປະສັກຫຼາຍ. ແມ່ນ ເອື້ອຍກໍວ່າຄ່ອນຂ້າງພົບອຸປະສັກຫຼາຍ. ຄັນເຮົາໄປຄົບກັບ ອັນນ່າ ຄອບຄົວທີ່ ອັນນ່າ ພໍ່ແມ່ຂອງເພິ່ນຫັ້ນເປີດກວ້າງແດ່ ຮັບໄດ້ແດ່ກັບເພດແບບນີ້ ກໍຄືວ່າມັນກະບໍ່ໄດ້ມີບັນຫາຫຍັງຫຼາຍ. ເຮົາກໍແຄ່ພິສູດໂຕເຮົາເອງວ່າເຮົາເບິ່ງແຍງລູກເຂົາເຈົ້າໄດ້. ແມ່ນ ບໍ່ໃຫ້ລູກເຂົາເຈົ້າລຳບາກ ເບິ່ງແຍງກັນໄດ້ ຍາມທຸກຍາມຈົນ ອັນຫຍັງກໍເບິ່ງແຍງກັນໄດ້ ກໍຖືວ່າມີບັນຫາ. ແຕ່ບາງຄອບຄົວ ຄືເຂົາເຈົ້າຊິຮັບບໍ່ໄດ້ເລີຍກໍມີ. ຄືແບບວ່າຂ້ອຍກະຢາກໃຫ້ລູກແຕ່ງງານກັບຜູ້ຊາຍ ຢາກໃຫ້ລູກມີຄອບຄົວທີ່ສົມບູນແບບ. ແມ່ນ ກະຊິເຈີອຸປະສັກ ອັນນັ້ນກະຊິໄດ້ສູ້ຊົນໄປນຳກັນ. ແຕ່ເອື້ອຍເອງກະໂຊກດີຢູ່ທີ່ແບບວ່າຄອບຄົວທາງແຟນເພິ່ນກະເປີດກວ້າງ. ແມ່ນ ເພິ່ນກະເປີດກວ້າງ ພວກເອື້ອຍກະຄ່ອນຂ້າງຄົບກັນດ້ວຍຄວາມແຮັບປີ. ແມ່ນລະ ນີ້ກໍຖືວ່າເປັນຄູ່ທີ່ວ່າແຮັບປີ. ມາຍໄອດອລເດ້ນີ້ ມາຍໄອດອລເດ້ນີ້. ຖືກຕ້ອງ ຍົກໃຫ້ເປັນໄອດອລເລີຍ. ອ່ະ ບັດນີ້ເຮົາມາເວົ້າເລື່ອງ ຄັນສົມມຸດວ່າໃຜສົນໃຈປຶກສາເລື່ອງຂອງຜະລິດຕະພັນຂອງ Systematic ສາມາດຕິດຕໍ່ໄດ້ທາງໃດ ແລ້ວກໍ ໂຄສະນາ ໂຄສະນາປິດຈົບທ້າຍໄດ້ເລີຍ. ອັນນ່າ ອັນນີ້ແມ່ນຝາກໂຄສະນາເຖິງບັນດາບໍລິສັດ ຫ້າງຮ້ານຕ່າງໆ ບໍ່ວ່າຊິເປັນຫົວໜ່ວຍທຸລະກິດ ຕັ້ງແຕ່ຂະໜາດນ້ອຍຈົນຮອດຂະໜາດໃຫຍ່. ຖ້າຫາກວ່າບໍລິສັດຂອງພວກທ່ານຕ້ອງການທີ່ປຶກສາທາງດ້ານໄອທີ ຕ້ອງການອຸປະກອນໄອທີ ຫຼືວ່າຕ້ອງການໃຫ້ພວກເຮົາເຂົ້າໄປໃຫ້ຄຳປຶກສາຢູ່ຫ້ອງການຂອງພວກທ່ານເລີຍ ກະໃຫ້ຕິດຕໍ່ຫາພວກເຮົາໄດ້ທີ່ ອັນນ່າ ເພຈຂອງ Systematic ຊຶ່ງໃນນັ້ນຈະມີຂໍ້ມູນການຕິດຕໍ່ຂອງບໍລິສັດ. ເພຈຂອງພວກເຮົາແມ່ນມີຊື່ວ່າ Systematic IT Solution. ຝາກນ້ອງໆຂຶ້ນ ອັນນ່າ ໄດ້ເລີຍ ໄດ້ເລີຍ ທີມງານຂຶ້ນ ດຽວເອື້ອຍຝາກ ອັນນ່າ ຂໍ້ມູນຕິດຕໍ່ ບໍ່ວ່າຈະເປັນເບີໂທ ຊ່ອງທາງການຕິດຕໍ່ທາງອີເມວ ຫຼືວ່າຢາກເຂົ້າໄປຢ້ຽມຊົມເວັບໄຊຂອງພວກເຮົາກໍເຂົ້າໄດ້ເລີຍ. ໂດຍ ໄດ້ເລີຍ. ດຽວຝາກນ້ອງໆ ຝາກຈັນນີ້ກັບຫົວໄວ້ ຂຶ້ນຊັບໄຕເຕິນໃຫ້. ຖືກຕ້ອງ ໂອເຄ ຖືວ່າມື້ນີ້ເຕັມອີ່ມ ເຕັມອີ່ມ ໄດ້ຮຽນຮູ້ ເລື່ອງໄອທົງໄອທີ ແມ່ນແລ້ວ ເລື່ອງຂອງຊີວິດການເປັນຢູ່ຂອງ Systematic ວ່າມັນເປີດກວ້າງສ່ຳໃດ ບໍ່ວ່າຈະເປັນເລື່ອງຂອງເຈນທີ່ຈະເຂົ້າມາເຮັດວຽກ ແລ້ວກໍເລື່ອງຂອງທາງເພດ ມັນກໍບໍ່ໄດ້ຂັດຂ້ອງນະ ມັນເປີດຮັບທຸກຢ່າງວ່າຊັ້ນຊະ. ຖືກຕ້ອງ. ປັດຈຸບັນນີ້ ເອື້ອຍຂໍເສີມອີກໜ້ອຍໜຶ່ງ. ປັດຈຸບັນນີ້ເຮົາກໍຮັບສະໝັກພະນັກງານຫຼາຍຕຳແໜ່ງ. BD ພວກເອື້ອຍເອງກໍຮັບອີກສອງຕຳແໜ່ງ. ເຮົາຢາກໄດ້ເພດຊາຍຄົນໜຶ່ງ ເພດຍິງຄົນໜຶ່ງ ມາເຮັດວຽກ BD ຊ່ອຍ. ແລ້ວພາກສ່ວນຂອງເອັນຈິເນຍເຮົາກໍຍັງຮັບຫຼາຍຕຳແໜ່ງ. ຄັນນ້ອງໆຜູ້ໃດສົນໃຈກໍຝາກຢ້ຳໄວ້ອີກບາດໜຶ່ງວ່າ ອັນນ່າ ໃຫ້ລອງມາສະໝັກເບິ່ງ. ຈົບສາຂາບໍ່ກ່ຽວຂ້ອງ ບໍ່ໄດ້ແມ່ນຈົບໄອທີ ບໍ່ຈົບກ່ຽວກັບພາກສ່ວນການຂາຍ ກະລອງເປີດໃຈມາສະໝັກນຳພວກເຮົາເບິ່ງ. ພວກເອື້ອຍນີ້ລະແມ່ນເປີດກວ້າງແທ້ໆ. ແມ່ນ ຖ້າສຳພາດພວກນ້ອງຢູ່. ໂອເຄເນາະ ນ້ອງໆ ໝູ່ເພື່ອນ ຫຼືວ່າອ້າຍເອື້ອຍຜູ້ໃດວ່າສົນໃຈເນາະ ຢາກມາລອງຫາປະສົບການ ຫຼືວ່າຢາກມາລອງເຮັດວຽກກ່ຽວກັບທາງດ້ານໄອທີ ກໍແມ່ນຖືວ່າ Systematic ນີ້ຕອບໂຈດເລີຍ. Welcome. ແລ້ວກໍ welcome ພວກເຮົາທຸກຄົນ. ສຳລັບມື້ນີ້ເຮົາຕ້ອງຂໍຂອບໃຈເອື້ອຍໂຕ້ຫຼາຍໆ. ຂອບໃຈຫຼາຍໆ ຂອບໃຈພວກນ້ອງເຊັ່ນກັນ ທີ່ໃຫ້ກຽດເອື້ອຍເປັນແຂກຮັບເຊີນ. ຂອບໃຈ. ແລະ ອາທິດນີ້ກໍຖືວ່າພວກເຮົາເສີບຫຼາຍໆຄອນເທັນໄປແລ້ວ ບໍ່ວ່າຈະເປັນສາລະນາຮູ້ຕ່າງໆ ມູເຕລຸງເຕລູ ອະໄລກໍເສີບກັນໄປ ແລ້ວກໍ Systematic IT Solution ກໍຄືຂໍ້ມູນໄອທີທີ່ຄືເຕັມນຽມໄປເລີຍ. ສຳລັບມື້ນີ້ສອງສາວ ສາມສາວ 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 ໝູນ້ອຍບາຍບາຍ ເຈົ້ານີ້ບາຍບາຍ ແລະ ເອື້ອຍໂຕ້ຕ້ອງຂໍກ່າວຄຳວ່າ ສະບາຍດີ.